ສະບາຍດີພໍ່ແມ່ພີ່ນ້ອງ ມາເບິ່ງການຫາຢູ່ຫາກິນຂອງເດັກນ້ອຍເນາະ ແລ້ວກະຜູ້ເຖົ້າໃນເຂດບ້ານນັ້ນນະ ບ້ານປ່າໃຫຍ່ເດີພີ່ນ້ອງເດີ. ນີ້ເຫັນບໍ່ ເພິ່ນພາຍເຮືອພີ່ນ້ອງ ເພິ່ນພາຍເຮືອເລາະຫານະ ຢາມໝໍເນາະ ການຫາຢູ່ຫາກິນຂອງຄົນຕາມວິຖີຊີວິດຊົນນະບົດນັ້ນແຫຼະ. ເດັກນ້ອຍຊຸມນີ້ເຂົາກໍບໍ່ໄດ້ຢູ່ຊື່ໆເດ້ພີ່ນ້ອງ ເຂົາກໍໄປຫາເລາະຫາຢູ່ຫາກິນ ແລ້ວກໍມີໂຮມີໂຊນນະພຸ້ນ ເຫັນບໍ່ ໂຮໂຊນຄົນບໍ່ນະ. ເຮົາກໍມີເຄີຍມາຈັກເທື່ອ ແລ້ວກໍມາເລາະຫາເນາະ. ນີ້ເດ້ ຫຼຸດຫ້ອຍນີ້ ຫ້ອຍຕາຍນະ. ໂອ້ຍ ຫ້ອຍເນົ່າພີ່ນ້ອງເອີຍ. ເຮົາກໍມາເລາະຫາຢູ່ຫາກິນເດ້ ແຕ່ວ່າຊິມີບໍ່ ຫຼືວ່າແນວໃດເນາະ ກໍຈັ່ງມາເບິ່ງນຳກັນອີກເທື່ອໜຶ່ງພໍ່ແມ່ພີ່ນ້ອງ ໂອ້ ມັນຊິໄດ້ບໍ່. ອັນນີ້ຈະເປັນອັນນ່າ ເຊເດີພີ່ນ້ອງ ເຊຊຳຊອຍເນາະ ເຊຊຳຊອຍກະມັນໄຫຼຈາກບ້ານຕົວນີ້ແຫຼະລົງໄປ ຈຶ່ງຮອດເມືອງຊົນເດີພີ່ນ້ອງ. ແຕ່ເຮົາບໍ່ແມ່ນຄົນພື້ນທີ່ເລີຍ ບໍ່ຮູ້ຈັກວ່າຫ້ອຍມັນຢູ່ຈຸດໃດຈຸດໃດນະພີ່ນ້ອງນະ ກໍເລີຍຍາກແກ່ການຫາເນາະ ຍາກແກ່ການຫາ ເພາະວ່າຖ້າເປັນຄົນພື້ນທີ່ນີ້ຈະຮູ້ດີ ເພາະວ່າກີ້ໜຶ່ງນີ້ກໍລືມຖາມເພິ່ນວ່າ ຢູ່ແຖວເລີມັນມີປູປາ ແຕ່ການໃຊ້ນ້ຳຂອງເພິ່ນນີ້ ການໃຊ້ນ້ຳຂອງໝູ່ບ້ານປ່າໃຫຍ່ນີ້ແມ່ນວ່າຈະອາໄສນ້ຳເຊເດີພີ່ນ້ອງ. ໂອ້ ສາຍໄຟເປັນຕາຢ້ານນີ້ ຈະອາໄສນ້ຳເຊເປັນບ່ອນໃຊ້ນ້ຳ. ງົມເບິ່ງດູຫຳ ງົມເບິ່ງດູນະ ເຫັນບໍ່? ປົບເພິ່ນເລີຍອີກແລ້ວ ລາດ ລົງງົມເບິ່ງດູ. ຈົກໆ ແຖວແຄມຫັ້ນ ຄັນຂຶ້ນມາຂີ້ດິນນະ ຈົກຂຶ້ນມາ ມັນເຫັນນະ ມາຫ້ອຍນະ ມັນຈະຢູ່ຕາມຂີ້ດິນນີ້ພີ່ນ້ອງ. ນີ້ໆ ເຫັນບໍ່ນີ້ ລາດໆ ເອົາ ມາຄອງຫາ ນັ່ງລົງເບິ່ງ ໄອ້ຊິບອກນີ້ ນີ້ໆ ຂວັດຂຶ້ນມານີ້ ເສຍແລ້ວ ໄປຊິ ວ່າ ໄປຫາເລາະຫາພໍ່ແມ່ພີ່ນ້ອງ ຫຼືວ່າຊິໄດ້ບໍ່ ຫຼືວ່າຈັ່ງໃດຕົວນີ້ເນາະ. ນີ້ ເຂົາຫາຢູ່ຫາກິນ ເຂົາກໍຈະຫາຕາມລຳຫ້ວຍລຳເຊເນາະ ລຳເຊຊຳຊອຍນະພໍ່ແມ່ພີ່ນ້ອງ ເພາະມັນເປັນເຊໃຫຍ່ເນາະ. ບັດນີ້ ການເສີມມອງ ຫຼືວ່າຕຶກແຮ່ ກໍຈະຫາກິນຕາມນີ້. ໝູ່ບ້ານນີ້ກໍຈະອຸດົມສົມບູນໄປອີກແບບໜຶ່ງເດ້ ໃນການຫາຢູ່ຫາກິນ ຫຼືວ່າການປູກຝັງເນາະ. ຮອດຕົກມາລະດູແລ້ງນີ້ແມ່ນວ່າປູກຝັງນີ້ຈະຢູ່ຕາມແຄມເຊນີ້ເນາະ. ບໍ່ຮູ້ວ່າເພິ່ນມີການຫົດບໍ່ ຫຼືວ່າຈັ່ງໃດເນາະ. ຖ້າມີການຫົດເພິ່ນກະໜ້າຈະເນັ່ງເອົາທໍ່ຢູ່ ເນັ່ງຂຶ້ນໄປນີ້ເນາະ. ຂໍອະນຸຍາດເດີພີ່ນ້ອງ ເນັ່ງຂຶ້ນໄປນີ້ ແລ້ວກະດູດຂຶ້ນໄປຫັ້ນນະ. ເບິ່ງຈາກສວນຜັກເນາະ ສວນຜັກ ໂອ້ ສວນຄົນນີ້ກະຢູ່ຕາມນີ້. ກໍຈະຢູ່ປະມານນີ້ເດີພີ່ນ້ອງເດີ ການຫາຢູ່ຫາກິນເນາະ. ຈະ ບໍ່ວ່າງກໍມີຮູ້ຈັກວ່າມັນໄດ້ບໍ່ ຫຼືວ່າຈັ່ງໃດເດ້ ຕົວນີ້ກໍນະ. ບໍ່ວ່າງກໍຈຶ່ງພາມາຫາຢູ່ຫາກິນເລີຍພໍ່ແມ່ພີ່ນ້ອງເນາະ. ແຕ່ເກົ່າຫັ້ນເຂົາຂວັດເຂົາເກຫານີ້ ມັນກໍຊິເຫັນໂລດ ຫຼືວ່າມັນເປັນຫູອີ່ຫຍັງກໍບໍ່ຮູ້ຈັກແລ້ວເລີຍຕົວນີ້. ໃຊ່ລະ ມັນຄືບໍ່ເຫັນອີ່ຫຍັງພໍ່ແມ່ພີ່ນ້ອງ. ມັນແມ່ນຢູ່ບໍ່ວິທີການຫາຫອຍແບບນີ້? ມາບ້ານປ້າໃຫຍ່ກັບພໍ່ເຂົາ ພໍ່ເຖົ້າ ພໍ່ເຖົ້າແມວເນາະ. ກໍຍັງອີກຫຼາຍຄົນຢູ່ ຍາດຕິພີ່ນ້ອງພຸ້ນ ຢູ່ເທິງເຮືອນພຸ້ນ ຢູ່ອັນຂ້າງເທິງພຸ້ນ. ອັນນີ້ຄືເຂົາພໍ່ເຖົ້ານີ້ ເພິ່ນຍ້າຍອອກມາພີ້ເນາະ ກໍມາເສ ແລ້ວກໍເລີຍມາແວະຫຼິ້ນນຳເພິ່ນ. ຍາມນ້ຳຖ້ວມນີ້ຮອດພີ້ບໍ່ພໍ່ເຖົ້າ? ໂອ້ຍ ມັນຫວານເລີຍແຫຼະຕົວນີ້. ຖ້ວມຫຼວງໄດ໋ ຖ້ວມທຳມະດານີ້ຮອດລຸ່ມ. ອັນປີນີ້ນີ້ເດ້? ປີນີ້ພຸ້ນຮອດລຸ່ມ ພຸ້ນກົກກະຖິນປ່າ. ອໍ ກົກກະຖິນປ່າ ບໍ່ເຖິງພີ້ ພໍ່ແມ່ພີ່ນ້ອງ. ບໍ່ໄກດອກ. ແລ້ວມາເບິ່ງອັນເຮືອນເພິ່ນແຕ່ລະຫຼັງ ແຕ່ລະຫຼັງນີ້ຈະເຮັດສູງໄວ້ ແລ້ວເພິ່ນຢ້ານນ້ຳຖ້ວມນີ້ຈ້ະ. ເຮົາກໍບໍ່ໄດ້ມາ ມີແມ່ນ 8-9 ປີເດ້ ປະມານນີ້ ພໍ່ແມ່ພີ່ນ້ອງ. ມາປີນີ້ກໍເລີຍໄດ້ຖ່າຍພາບບັນຍາກາດ ແຕ່ວ່າການຫາຢູ່ຫາກິນນີ້ແມ່ນຢູ່ໃນເຊນີ້ເນາະ. ອຸດົມສົມບູນ. ອຸດົມສົມບູນເພິ່ນວ່າ. ຫາກິນຕາມລຳນ້ຳເຊ ປູປານານ້ຳມີອຶດເນາະ. ພໍໄດ້ຢູ່ ພໍໄດ້ຢູ່ ພໍໄດ້ກິນເພິ່ນວ່າ. ໂອ້ ປີນີ້ປາຂຶ້ນຢູ່ໄດ໋ເພິ່ນວ່າ ຕາມຫ້ວຍນີ້ ຕາມອັນເຊ. ເດືອນ 9 ເດືອນ 10 ນີ້ກໍໄດ້ເທື່ອລະສອງສອບ ສາມສອບ ປາໜ້ອຍ. ໂທ້ ປາໜ້ອຍຫຼາຍດີດອກ. ຄືນຈະບໍ່ໄຫວ. ຊຸມເຮົານະໄປເອົາຢູ່ແກ້ງປາເນົ່າ ເທື່ອລະກະສອບ. ມາເອົາຢູ່ພີ້ເປັນໄດ້ເດ້. ມັນມີຮູ້ຈັກເນາະ. ເຂົາກໍມາຫາກັນ. ນີ້ແຮ່ໂຕນີ້ ເຂົາຈົກໃຄຢາກປິດແຮ່ສອງດ້ານ. ມີແຕ່ແຮ່ຮັດສີນີ້. ຢູ່ແກ້ງປາເນົ່າເຂົາອັນນັ້ນເອົາໄດ໋ ເຂົາຊ້ອນເອົາໄດ໋. ອັນນັ້ນເຂົາຊ້ອນເອົາ. ຊ້ອນເອົາກໍໄດ້ ເຂົາແກ້ໄຂຢູ່ນີ້ກໍດີ. ຫາກມີແພຕຶກແຫ ແພຕຶກແຫ ມັນເປັນໝູ່ແລ້ວເນາະ. ປາກຸມ ແຕ່ປາກຸມ ປາຫົວແຂງ ປາຫົວແຂກ ປາຂີ້ລາ ປາຂີ້ລາມ ແຕ່ປາຂີ້ລາມ. ໂທ້ ມັນເປັນກຸ່ມໃຜກຸ່ມມັນໃນແຕ່ລະມື້ມັນຂຶ້ນ. ໂອ້. ບາງທີປາກັນກະແຕບ ປານ້ອຍໆເປໆຫັ້ນອີກ ກຸ່ມມັນອີກ. ປາຂະແຍງນັ້ນບໍ່ຢາກໃກ້ປານໃດ ບໍ່ຢາກເຫັນ. ປິດກັນລຳບາກ. ທຸກຄົນກັບປາແຍງຖືກແລ້ວແຫຼະ ບໍ່ມີຫຍັງດອກ. ບັດນ້ຳກິນເດ້ ໄປເອົາຢູ່ໃສບັດນີ້? ນ້ຳກິນກໍພຸ້ນແຫຼະ ເອົາຢູ່ພາກນັ້ນແຫຼະ ນ້ຳສ້າງຂີ້ເຈຍເຂົາ. ອໍ ໄປຕັກເອົາ. ນ້ຳລົງເດ້ ນ້ຳອອກບໍ່. ອໍ ນ້ຳອອກບໍ່. ເຕັມພູເທົ່າໃດຂຶ້ນ. ບໍ່ໄດ້ຊື້ດອກ ເວັ້ນໄວ້ແຕ່ມີງານມີດອງ. ຈັ່ງຊື້ເນາະ. ຈັ່ງໄດ້ຊື້. ບັດນ້ຳໃຊ້ນີ້ເອົາຢູ່ໃນເຊນີ້ເລີຍ. ນ້ຳໃຊ້ກໍດູດຂຶ້ນມາເລີຍ ປັ່ນໃສ່ໄດຂຶ້ນມາໂລດ. ໂອ້ ນີ້ສະດວກສະບາຍເດ້ຢູ່ພີ້ ນ້ຳໄຫຼໄຟສະຫວ່າງ ຕິດແຄມເຊ. ໂຕ ເຮືອນທາງນີ້ແດ່ ໄປພີ່ນ້ອງ ມານີ້ ອັນ ແມ່ເຖົ້າ ອັນນີ້ສຸດແລ້ວບໍ່ບ້ານນີ້? ສຸດຊ່ຳນີ້ບໍ່ບ້ານ? ເພິ່ນວ່າສຸດຢູ່ນີ້ເນາະ ບ້ານປາໃຫຍ່ ປາໃຫຍ່ພາເບິ່ງນີ້. ປາໃຫຍ່ນີ້ບໍ່ໄດ້ຫຼາຍ. ປາໃຫຍ່ຂ້າງນັ້ນຫຼາຍກວ່າ. ແນວວ່າພະເສເບິ່ງນີ້ກໍຈະຢູ່ຕາມໄຮ່ນານີ້ແຫຼະນີ້ ອັນນີ້ໄຮ່ນາເຂົາເຈົ້າ. ໂອ້ ສຸດຢູ່ນີ້ເຫີນເນາະ. ມາແລ້ວກໍຖ່າຍບັນຍາກາດໃຫ້ເບິ່ງເລີຍພໍ່ແມ່ພີ່ນ້ອງ. ບ້ານເພິ່ນນີ້ອຸດົມສົມບູນເດ້ນີ້ ຕິດເຊເລີຍນີ້ຮະ. ລົງໄປນີ້ກໍແຄມເຊ. ເບິ່ງແດ່ເຫີເພິ່ນນີ້. ສະບາຍດີພໍ່ເຖົ້າ. ມາຫາງົມຫອຍເຊນີ້ແລ້ວ. ມັນນີ້ພໍເພິ່ນເລີຍນີ້ກໍຊິເມືອ. ລົງແລ້ວ. ລົງແລ້ວ. ລົງໄດ້ບໍ່ໄດ້? ໄປຈອດເຮືອນພໍ່ເຖົ້າແມວຫັ້ນ. ໄປລົງຫັ້ນ. ກໍລົງຫັ້ນ ໄປຫາເລາະຍ່າງແຖວເຊ ມີເຫັນ. ເຂົ້າຍັງອຸ່ນລູກເອີຍ. ກິນແລ້ວກໍມາ. ເຂົ້າຍັງໜຶ້ງດຽວນີ້ ພັດໄປອຸ່ນໝົດເສຍ. ກິນແລ້ວກໍພາກັນມາ. ຮອດຍາມນ້ຳຂຶ້ນນີ້ເອົາລົງຫາປາໄດ້ນີ້ເນາະ. ຢູ່ດີມີແຮງ. ຢູ່ນຳແມ່ບໍ່? ຢູ່ນຳອີ່ແມ່. ຕັ້ງແຕ່ເຫັນເຈົ້າຕັ້ງແຕ່ພຸ້ນແຫຼະ ເຫີນເພິ່ນເລີຍກໍ ແຕ່ບຸນ ເຫີນພໍ່ອັນ ພໍ່ເພິ່ນເລີຍຜູ້ເປັນໝໍ ຕອນທີ່ເຈົ້າໄປດອງຫັ້ນເດ້. ພໍ້ກັນຕັ້ງແຕ່ພຸ້ນ. ແຕ່ຕອນນັ້ນຂ້ອຍກໍເຫັນເຈົ້າເທື່ອດຽວຫັ້ນແຫຼະ. ແລ້ວກໍ ແຕ່ໃຫຍ່ຂ້ອຍບໍ່ເຫັນດອກ ເຫັນເທື່ອດຽວ. ແລ້ວກໍມາຫາເລາະນີ້. ຢູ່ດີມີແຮງບໍ່? ຢູ່ດີມີແຮງ ອີ່ແມ່ກໍໄດ້. ເພາະວ່າເຈົ້າຢູ່ແຕ່ແລ້ວບໍ່ແມ່ນ? ບໍ່ ເພິ່ນມາຢູ່ພີ້ແລ້ວ ເພິ່ນມາຢູ່ນຳອີ່ແມ່. ຢູ່ພີ້ລະສະບາຍຢູ່ເອີຍ. ນີ້ພໍ່ແມ່ພີ່ນ້ອງ ແລ້ວບ່າວສີມີເຫັນເພິ່ນເນາະ? ເພິ່ນມີຢູ່ບໍ່? ບໍ່ ເພິ່ນຢູ່ໃນເຮືອນນະ ຫ່ວງໜຶ່ງບໍ່ຄ່ອຍມາ ຫ່ວງໜຶ່ງກໍມາແຕ່ໃຕ້ ຍັງເຫັນໃນເຮືອນ. ໄປຕອນໃດ ເຮືອນດິນຫັ້ນ. ເຮືອນເພິ່ນ ເຮືອນໃຫຍ່ຄືເຮືອນພໍ່. ເຮືອນເພິ່ນ ເຮືອນຫັ້ນເດ້ ພໍ່ເຖົ້າເຈົ້າກໍມາແລ້ວ. ອັນນັ້ນເພິ່ນຊື່ແນວນັ້ນນະ ເຂົາມີຮູ້ຈັກ ເຖົ້າເຈົ້າແລ້ວ. ພໍ່ເຖົ້າ ພໍ່ ແຕ່ວ່າພໍ່ເຖົ້າແລ້ວລູກ ພໍ່ນະບ່າວສີຮະ. ຊື່ເພິ່ນເດ້ຊະ? ສູ່ເຮົາເອີ້ນວ່າແນວໃດ ເອີ້ນພໍ່ເຖົ້າເພິ່ນ. ພໍ່ເຖົ້າ ມັນມີໄດ້ ບໍ່ໄດ້ ມັນມີຮູ້ຈັກບ່ອນມັນ. ເຄີຍງົມຫອຍກັບກາຍແຕ່ຫອຍຫັ້ນນະ ໄປຈັກບ່ອນ. ຫອຍທີ່ງົມໃນແຂກລະເຫັນ ຄັນມັນມີຢູ່ໃນເຕົາ. ສະບາຍດີພໍ່ເຖົ້າ ມາແຕ່ໃສເດ້? ງົວຄວາຍຫັ້ນແຫຼະ. ມາແຕ່ລ້ຽງງົວບໍ່? ໂອ້ ໄດ້ງົວຫຼາຍອີ່ຫຼີພໍ່ເຖົ້ານີ້. ບໍ່ໄດ້ຫຼາຍແຫຼະ ງົວ ວໝົດບ້ານ ງົວໝົດບ້ານບໍ່? ຜູ້ດຽວໄລ່ ໂອ້ ຄັນຜູ້ດຽວນີ້ພໍແຮງ ມາຫາງົມຫອຍສາຍ ບໍ່ໄດ້ ຫາກໍມາກີ້ໜຶ່ງຫັ້ນນະ ນະ ເຂົາວ່າຍາມມັນບົກ ມັນຫຼີບ ມັນຊັງ ມັນບໍ່ຕື່ມ ບໍ່ເຕັມຫັ້ນນະ ຍາມເຕັມ ຍາມຄົນພຸ້ນ ມັນເຕັມ ຍາມນີ້ໄມ່ໄດ້ ຍາມນີ້ມັນມີເຕັມເນາະ ກິນກໍກິນດິນຊາຍ ພຸ້ນລະ ອັນຜັກກຸ້ມອອກພຸ້ນລະ ຈັ່ງຊິມາອີກ ອັນນີ້ມັນຫາກະໂລນ ໃບມະໂລນ ເຫັນຢູ່ອັນບ່ອນທາງລົງເຮືອນພໍ່ເຖົ້າແມວຫັ້ນ ສອງສາມຍອດ ຜັກກຸ້ມ ມາຫາຫອຍສາຍ ແຫຼະ ມາຢູ່ກັບກະລາງພີ້ແຫຼະ ຢູ່ເທິງແຫຼະນະ ເອົາຂຶ້ນມາ ເຂົາວ່າແຕ່ເກົ່າມັນຫອຍຫຼາຍ ກໍເລີຍຢາກມາງົມຫອຍ ຢູ່ນຳເມຍບໍ່? ນາກະທາງ ອາລຸດຢູ່ພີ້ບໍ່? ອາລຸດນະ ເດ້ຫະ ອາລຸດກັບບັກລອຍບໍ່ຊິຢູ່ພີ້ ຢູ່ ເນາະ ເຮືອນກໍມີ ອ້າວ ມາຮອດເຮືອນແລ້ວເດ້ ບັກລອຍ ອ້າວ. ເມືອກ່ອນເດີພໍ່ເຖົ້າ ອາໂຢ ມື້ໜ້າກ່ອນຊິມາຟັງ ຊິມາຟັງແຕ່ເວັນມື້ໜ້ານະ ບັກລອຍ ບັກລອຍຫຼືບັກຫຼ້າຊິລົງຫະ ແລ້ວມີເພິ່ນລະລົງຊ້ຳ. ອັນນີ້ບ້ານປ້າໃຫຍ່ເດີພີ່ນ້ອງເດີ ໝູ່ບ້ານນ້ອຍໆເນາະ. ໄປ ເມືອແລ້ວພໍ່ແມ່ພີ່ນ້ອງ ບາດນີ້ຄ່ຳມືດຕື່ນຕາແລ້ວ 4 ໂມງແລ້ວ ເພື່ອຊິເມືອຮອດບ້ານເຮົາອີກກະສົມຄວນຢູ່ເນາະ ການເວລາ. ເສັດແລ້ວ ເມືອກ່ອນເດີ ກັບກ່ອນເດີ. ໄປ ເຂົາພໍ່ເຖົ້າເພິ່ນນີ້ກໍຈັກໄປທາງເດີນະເນາະ. ອັນນີ້ອອກແຕ່ບ້ານປ້າໃຫຍ່ພີ່ນ້ອງ. ໄປ ມື້ໜ້າຈັ່ງພໍ້ກັນໃໝ່ພີ່ນ້ອງ ມື້ໜ້າຊິມາຫາຢູ່ຫາກິນເມືອເນາະ. ທາງກໍເປັນຂີ້ດິນຊາຍໝົດແລ້ວແຖວນີ້ ໄປແຕ່ວ່າເພິ່ນເຮັດທາງໃໝ່ຢູ່ ເພິ່ນຖົມທາງໃໝ່.